ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພຸດ ວັນທີ 25 ມິຖຸນາ ປີ 2025 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ຮອງປະທານປະເທດຕ້ອນຮັບທູດຕີມໍເລສເຕເຂົ້າອຳລາ. ໃນວັນທີ 24 ມິຖຸນາ ປີ 2025 ທີ່ທຳນຽບປະທານປະເທດ, ທ່ານນາງ ປານີ ຢາທໍ່ຕູ້ ຮອງປະທານປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບອຳລາຂອງທ່ານເອກອັກຄະລັດຖະທູດຕີມໍເລສເຕປະຈຳລາວ ໃນໂອກາດທີ່ສຳເລັດການປະຕິບັດໜ້າທີ່ການທູດຢູ່ລາວ. ໃນໂອກາດນີ້, ທ່ານນາງ ປານີ ຢາທໍ່ຕູ້ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ທ່ານທີ່ສຳເລັດການປະຕິບັດໜ້າທີ່ການທູດຢູ່ລາວຄັ້ງນີ້, ເຊິ່ງຕະຫຼອດການປະຕິບັດໜ້າທີ່ນັ້ນ, ທ່ານທູດໄດ້ເອົາໃຈໃສ່ຢ່າງຕັ້ງໜ້າໃນການປະກອບສ່ວນເຂົ້າໃນການເສີມຂະຫຍາຍການພົວພັນຮ່ວມມື ແລະ ຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງລາວ ແລະ ຕີມໍເລສເຕ ໃຫ້ນັບມື້ແຕກດອກອອກຜົນຍິ່ງຂຶ້ນ. ພ້ອມນີ້, ທ່ານຮອງປະທານປະເທດຍັງໄດ້ອວຍພອນໃຫ້ທ່ານທູດຈົ່ງເດີນທາງກັບຄືນປະເທດດ້ວຍຄວາມສະຫວັດດີພາບ ແລະ ປະສົບຜົນສຳເລັດໃນໜ້າທີ່ໃໝ່ທີ່ມີກຽດຂອງທ່ານ. ທ່ານທູດໄດ້ສະແດງຄວາມຂອບໃຈຕໍ່ທ່ານຮອງປະທານປະເທດທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ ແລະ ສະແດງຄວາມຂອບໃຈຕໍ່ການຈັດຕັ້ງທຸກພາກສ່ວນຂອງລາວ ທີ່ໄດ້ໃຫ້ການຮ່ວມມື ແລະ ອຳນວຍຄວາມສະດວກທຸກຢ່າງ ຕະຫຼອດການປະຕິບັດໜ້າທີ່ຢູ່ລາວ ຈົນໄດ້ຮັບຜົນສຳເລັດ. ຕະຫຼອດ 23 ປີແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງລາວ ແລະ ຕີມໍເລສເຕ ແຕ່ວັນທີ 29 ເດືອນກໍລະກົດ ປີ 2002 ຫາວັນທີ 29 ເດືອນກໍລະກົດ ປີ 2025 ເຫັນວ່າສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສອງປະເທດຢູ່ໃນລະດັບປົກກະຕິດີ, ເຖິງວ່າລະດັບການພົວພັນຂອງສອງປະເທດຍັງບໍ່ທັນສະໜິດແໜ້ນ ແລະ ກວ້າງຂວາງເທົ່າທີ່ຄວນ ເມື່ອທຽບໃສ່ການພົວພັນລະຫວ່າງລາວກັບປະເທດອື່ນໆໃນອາຊຽນ, ແຕ່ກໍເຫັນວ່າມີຄວາມພະຍາຍາມໃນການປັບປຸງຮ່ວມກັນ ເພື່ອເສີມຂະຫຍາຍການພົວພັນສອງຝ່າຍໃຫ້ຂະຫຍາຍຕົວເປັນກ້າວໆມາ. ຕີມໍເລສເຕຖືກຮັບຮອງຈາກສະມາຊິກ 10 ປະເທດອາຊຽນໃຫ້ເປັນຜູ້ສັງເກດການຂອງອາຊຽນໃນວັນທີ 11 ພະຈິກ ປີ 2022 ແລະ ຖືເປັນໂອກາດອັນດີທີ່ທັງສອງປະເທດຈະໄດ້ມີການຮ່ວມມືຫຼາຍຂຶ້ນໃນກອບສອງຝ່າຍ ແລະ ຫຼາຍຝ່າຍໃນເວທີພາກພື້ນ ແລະ ສາກົນ. ກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນມິຖຸນາ ປີ 2025. ກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນມິຖຸນາ ປີ 2025 ໄດ້ໄຂຂຶ້ນໃນວັນທີ 24 ມິຖຸນາ ປີ 2025 ທີ່ສຳນັກງານນາຍົກລັດຖະມົນຕີ ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ ແລະ ຜູ້ຕາງໜ້າກະຊວງເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳຄິດຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ທີ່ສຳຄັນຄື ໜຶ່ງ ສະຫຼຸບວຽກງານພົ້ນເດັ່ນປະຈຳເດືອນມິຖຸນາ ແລະ ທິດທາງແຜນການປະຈຳເດືອນກໍລະກົດ 2025 ຂອງລັດຖະບານ, ການສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານສະເພາະກິດ 19/ກມສພ 6 ເດືອນຕົ້ນປີ ແລະ ທິດທາງແຜນການ, ແຜນວຽກ, ຈຸດສຸມ 6 ເດືອນທ້າຍປີ 2025. ສະພາບພົ້ນເດັ່ນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ວຽກງານການຕ່າງປະເທດ, ແຜນການຮັບມືກັບໄພພິບັດ, ໂດຍສະເພາະການກຽມຮັບມືກັບນ້ຳຖ້ວມ, ການກະກຽມແນວພັນ, ແຜນການຜະລິດລະດູຝົນ, ການສ້ອມແປງບູລະນະເສັ້ນທາງຊົນລະປະທານ, ການບໍລິຫານຈັດການນ້ຳຢູ່ບັນດາເຂື່ອນ. ສອງ ຮ່າງດຳລັດວ່າດ້ວຍທຸລະກິດນ້ຳມັນເຊື້ອໄຟ. ສາມ ຮ່າງຍຸດທະສາດການພັດທະນາເສດຖະກິດສັງຄົມ 10 ປີ 2026 ຫາ 2035 ແລະ ວິໄສທັດຮອດປີ 2045 ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສີ່ ຮ່າງດຳລັດວ່າດ້ວຍຖານຂໍ້ມູນພົນລະເມືອງ ແລະ ບັດປະຈຳໂຕ. ໃນໂອກາດກ່າວເປີດກອງປະຊຸມ, ທ່ານນາຍົກລັດຖະມົນຕີໄດ້ຍົກໃຫ້ເຫັນສະພາບການພົ້ນເດັ່ນທີ່ເກີດຂຶ້ນຢູ່ພາກພື້ນ ແລະ ສາກົນ ຍັງສືບຕໍ່ເຄັ່ງຮ້ອນ ແລະ ໜ້າເປັນຫ່ວງກວ່າເກົ່າ, ໂດຍສະເພາະຄວາມຂັດແຍ່ງທາງການທະຫານ ແລະ ການເມືອງ ຢູ່ບາງພາກພື້ນ ແລະ ປະເທດໃກ້ຄຽງ, ເຊິ່ງບັນຫາທັງໝົດນີ້ຍັງຈະສືບຕໍ່ເປັນສິ່ງທ້າທາຍ ແລະ ອາດສ້າງຜົນເສຍຫາຍຕໍ່ຊີວິດ ແລະ ຊັບສິນຂອງປະຊາຊົນຢູ່ຫຼາຍປະເທດ, ເຮັດໃຫ້ສະພາບເສດຖະກິດໂລກທີ່ມີຄວາມຫຍຸ້ງຍາກຢູ່ແລ້ວ ຍິ່ງຈະສືບຕໍ່ມີຄວາມຜັນຜວນ ແລະ ມີຜົນກະທົບເປັນວົງກວ້າງຕື່ມ, ເຊິ່ງອາດຈະເຮັດໃຫ້ລາຄາສິນຄ້າ ແລະ ລາຄານ້ຳມັນເພີ່ມສູງຂຶ້ນ. ສຳລັບຢູ່ປະເທດລາວກໍບໍ່ສາມາດຫຼີກເວັ້ນຜົນກະທົບຈາກສະພາບດັ່ງກ່າວ ທັງທາງກົງ ແລະ ທາງອ້ອມເຊັ່ນດຽວກັນ. ພ້ອມກັນນັ້ນ, ຢູ່ພາຍໃນປະເທດກໍເກີດມີສະພາບຝົນຕົກໜັກຢູ່ຫຼາຍແຂວງ, ເກີດມີສະພາບນ້ຳຖ້ວມ ແລະ ນ້ຳປ່າໄຫຼຊຸ, ເຮັດໃຫ້ມີຜົນເສຍຫາຍທັງຊີວິດ ແລະ ຊັບສິນຢູ່ບາງທ້ອງຖິ່ນ. ສະນັ້ນ, ຕ້ອງໄດ້ພ້ອມກັນຄົ້ນຄວ້າບັນດາມາດຕະການ, ວິທີການໃນການປ້ອງກັນ ແລະ ແກ້ໄຂຜົນກະທົບດັ່ງກ່າວແຕ່ຫົວທີ ແລະ ແກ້ໄຂບັນຫາຜົນກະທົບທີ່ເກີດຂຶ້ນມາແລ້ວ ເພື່ອບໍ່ໃຫ້ກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ, ພະນັກງານ, ລັດຖະກອນ ແລະ ການພັດທະນາເສດຖະກິດສັງຄົມຂອງປະເທດເຮົາ. ນອກນີ້, ທ່ານນາຍົກລັດຖະມົນຕີຍັງໄດ້ຮຽກຮ້ອງມາຍັງບັນດາທ່ານສະມາຊິກລັດຖະບານ ຈົ່ງໄດ້ພ້ອມກັນເອົາໃຈໃສ່ຄົ້ນຄວ້າ ແລະ ປະກອບຄຳເຫັນຢ່າງເລິກເຊິ່ງ ແທດກັບສະພາບຄວາມເປັນຈິງຂອງແຕ່ລະບັນຫາ ດ້ວຍການສະເໜີທັດສະນະຢ່າງກົງໄປກົງມາ, ກະທັດຮັດ ແລະ ມີຈຸດສຸມ ເພື່ອເຮັດໃຫ້ການດຳເນີນກອງປະຊຸມຄັ້ງນີ້ມີຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ກຳນົດໄວ້. ປະກາດກົງຈັກການຈັດຕັ້ງບຸກຄະລາກອນຂອງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວຈຳນວນໜຶ່ງ ມາຂຶ້ນກັບຄະນະໂຄສະນາອົບຮົມສູນກາງພັກ. ພິທີປະກາດກົງຈັກການຈັດຕັ້ງ ແລະ ບຸກຄະລາກອນ ພາຍຫຼັງການໂຮມວຽກງານຈຳນວນໜຶ່ງຂອງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ມາຂຶ້ນກັບຄະນະໂຄສະນາອົບຮົມສູນກາງພັກ ຈັດຂຶ້ນໃນວັນທີ 23 ມິຖຸນາ ປີ 2025 ທີ່ຫ້ອງປະຊຸມໃຫຍ່ ຫ້ອງວ່າການສູນກາງພັກ ໂດຍເປັນປະທານຂອງທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ມີທ່ານ ຄຳພັນ ເຜີຍຍະວົງ ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ການນຳຄະນະໂຄສະນາອົບຮົມສູນກາງພັກ, ການນຳກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ພະນັກງານລັດຖະກອນໃນຂົງເຂດສື່ມວນຊົນ ທີ່ໂອນຍ້າຍໄປຂຶ້ນກັບຄະນະໂຄສະນາອົບຮົມສູນກາງພັກເຂົ້າຮ່ວມ. ໃນພິທີ ທ່ານ ຄຳພັນ ເຜີຍຍະວົງ ໄດ້ລາຍງານການກະກຽມການປັບປຸງກົງຈັກ ແລະ ກົງຈັກການຈັດຕັ້ງ ແລະ ການໂຮມວຽກງານຈຳນວນໜຶ່ງຂອງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ມາຂຶ້ນກັບຄະນະໂຄສະນາອົບຮົມສູນກາງພັກໃນໄລຍະຜ່ານມາ ແລະ ວຽກງານໃນຕໍ່ໜ້າ, ໂດຍສະເພາະຜົນການຄົ້ນຄວ້າ ແລະ ປັບປຸງກົງຈັກໃນການໂອນວຽກງານຖະແຫຼງຂ່າວສື່ມວນຊົນ ມາຂຶ້ນກັບຄະນະໂຄສະນາອົບຮົມສູນກາງພັກ ສຳລັບໂຄງປະກອບກົງຈັກການຈັດຕັ້ງໃໝ່ຂອງຄະນະໂຄສະນາອົບຮົມສູນກາງພັກສະເໜີຂັ້ນເທິງຮັກສາໄວ້ 14 ກົມ, ແຕ່ໄດ້ຄົ້ນຄວ້າ ແລະ ປັບປຸງຂັ້ນພະແນກຈາກທັງໝົດ 84 ພະແນກ ຍັງເຫຼືອ 68 ພະແນກ, ຫຼຸດລົງ 14 ພະແນກ ແລະ ໃນຕໍ່ໜ້າຍັງຈະໄດ້ສືບຕໍ່ປັບປຸງວຽກງານຂັ້ນພະແນກໃຫ້ໄປຕາມທິດກະທັດຮັດ ແລະ ມີປະສິດທິພາບ. ໃນໂອກາດນີ້, ທ່ານ ກີແກ້ວ ໄຂຄຳພິທູນ ໄດ້ມີຄຳເຫັນເນັ້ນບາງບັນຫາສຳຄັນ, ເຊິ່ງພາຍຫຼັງການມອບໂອນແລ້ວ, ມອບໃຫ້ຄະນະໂຄສະນາອົບຮົມສູນກາງພັກ ສືບຕໍ່ສຸມໃສ່ປັບປຸງກົງຈັກການຈັດຕັ້ງທີ່ມີວຽກສື່ມວນຊົນໃຫ້ສຳເລັດໂດຍໄວ ເພື່ອຂັບເຄື່ອນວຽກງານໃຫ້ຕໍ່ເນື່ອງ ແລະ ມີຜົນສຳເລັດທີ່ພົ້ນເດັ່ນຂຶ້ນຕື່ມ. ຕິດພັນການສຶກສາອົບຮົມການເມືອງແນວຄິດຂອງພະນັກງານລັດຖະກອນໃຫ້ເຂົ້າໃຈແຈ້ງຕື່ມກ່ຽວກັບຈຸດປະສົງການປັບປຸງກົງຈັກການຈັດຕັ້ງ ເພື່ອເຮັດໃຫ້ກົງຈັກກະທັດຮັດ ແຕ່ຮັບປະກັນໄດ້ຄຸນນະພາບດີຂຶ້ນ. ສະນັ້ນ, ການສັບຊ້ອນບຸກຄະລາກອນເຂົ້າໃນຕຳແໜ່ງງານຈະຕ້ອງມີຂຶ້ນມີລົງ, ມີເຂົ້າມີອອກ. ອັນນີ້ແມ່ນເລື່ອງປົກກະຕິ. ສັບຊ້ອນຈັດວາງບຸກຄະລາກອນເຂົ້າໃນບັນດາຕຳແໜ່ງງານໃຫ້ແທດເໝາະກັບຄວາມຮູ້ຄວາມສາມາດຕົວຈິງຂອງພະນັກງານແຕ່ລະຄົນ, ຈັດຕັ້ງແບ່ງວຽກແບ່ງງານ ແລະ ຄວາມຮັບຜິດຊອບພາຍໃນຄະນະພັກຄະນະນຳຄືນໃໝ່ ເພື່ອໃຫ້ສອດຄ່ອງຕາມໂຄງປະກອບກົງຈັກທີ່ໄດ້ປັບປຸງໃໝ່ ແລະ ດຳເນີນຕາມລະບອບບຽບແຜນການນຳພາໃຫ້ແທດເຖິງເປັນປົກກະຕິ. ຊີ້ນຳຕິດຕາມການປັບປຸງກົງຈັກການຈັດຕັ້ງຂອງຄະນະໂຄສະນາອົບຮົມຢູ່ທ້ອງຖິ່ນໃຫ້ສຳເລັດ ແລະ ປັບປຸງກົນໄກການເຄື່ອນໄຫວວຽກງານວິຊາສະເພາະໃຫ້ເປັນ ລະບົບໂຮງຮຽນວ່ອງໄວ ແລະ ທັນສະພາບການ. ສະເໜີກົດໝາຍວ່າດ້ວຍອາກອນລາຍໄດ້ສະບັບປັບປຸງ. ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ໄດ້ລາຍງານກ່ຽວກັບການສະເໜີຮ່າງກົດໝາຍວ່າດ້ວຍອາກອນລາຍໄດ້ສະບັບປັບປຸງຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 24 ມິຖຸນາ ປີ 2025 ທີ່ຫໍສະພາແຫ່ງຊາດ ໂດຍເປັນປະທານຂອງທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ. ໃນພິທີ, ທ່ານ ສັນຕິພາບ ພົມວິຫານ ໄດ້ສະເໜີເຫດຜົນ ແລະ ຄວາມຈຳເປັນໃນການສ້າງຮ່າງກົດໝາຍວ່າດ້ວຍອາກອນລາຍໄດ້ສະບັບປັບປຸງ, ເຊິ່ງກົດໝາຍດັ່ງກ່າວປະກອບດ້ວຍເກົ້າພາກ ເຈັດໝວດ 14 ມາດຕາ, ໃນນີ້ປັບປຸງ 56 ມາດຕາ, ຍົກເລີກສອງມາດຕາ ແລະ ຮັກສາເນື້ອໃນ 98 ມາດຕາ. ພາຍຫຼັງກົດໝາຍວ່າດ້ວຍອາກອນລາຍໄດ້ ສະບັບເລກທີ 67/ສພຊ ລົງວັນທີ 18 ມິຖຸນາ ປີ 2019 ໄດ້ຖືກຈັດຕັ້ງຜັນຂະຫຍາຍເປັນຕົ້ນມາ, ກົດໝາຍດັ່ງກ່າວໄດ້ເປັນເຄື່ອງມືໜຶ່ງທີ່ສຳຄັນໃນການຄຸ້ມຄອງ ແລະ ຈັດເກັບລາຍຮັບສ່ວຍສາອາກອນ. ໃນຜ່ານມາສາມາດສ້າງລາຍຮັບເຂົ້າງົບປະມານແຫ່ງລັດ ສະເລ່ຍໄດ້ປະມານ 40% ຂອງລາຍຮັບສ່ວຍສາອາກອນທັງໝົດ. ສຳລັບປີ 2025 ການຈັດຕັ້ງປະຕິບັດຮອດວັນທີ 31 ພຶດສະພາ ສາມາດເກັບໄດ້ 7,967 ຕື້ກີບ, ເທົ່າກັບ 53.8% ຂອງແຜນການ, ທຽບໃສ່ໄລຍະດຽວປີຜ່ານມາ ເພີ່ມຂຶ້ນ 50% ຈາກຜົນການເກັບລາຍຮັບໃນແຕ່ລະປີ ສະແດງໃຫ້ເຫັນວ່າພັດທະນາເສດຖະກິດສັງຄົມຂອງລາວມີບາດກ້າວທີ່ຂະຫຍາຍຕົວດີຂຶ້ນ, ໂດຍສະເພາະການລົງທຶນ, ການຜະລິດ, ການຊື້ຂາຍ, ການຊົມໃຊ້ຢູ່ພາຍໃນມີລັກສະນະເພີ່ມຕໍ່ກັບສະພາບດັ່ງກ່າວ. ການປັບປຸງກົດໝາຍວ່າດ້ວຍອາກອນລາຍໄດ້ຄັ້ງນີ້ ເຫດຜົນເພື່ອແກ້ໄຂຂໍ້ຄົງຄ້າງໃນການຈັດຕັ້ງປະຕິບັດກົດໝາຍວ່າດ້ວຍອາກອນລາຍໄດ້ໃນຜ່ານມາ, ທັງເປັນການອັດຊ່ອງວ່າງການຮົ່ວໄຫຼຂອງລາຍຮັບງົບປະມານແຫ່ງລັດ ແລະ ການຈັດຕັ້ງປະຕິບັດມະຕິຂອງກົມການເມືອງສູນກາງພັກ ສະບັບເລກທີ 04/ກມສພ ກ່ຽວກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃຫ້ປາກົດຜົນເປັນຈິງ, ເຊິ່ງບາງເນື້ອໃນ ແລະ ບາງມາດຕາທີ່ເຫັນວ່າຍັງບໍ່ທັນຊັດເຈນ ແລະ ສອດຄ່ອງກັບການຈັດຕັ້ງປະຕິບັດວຽກງານຕົວຈິງທີ່ເປັນຊ່ອງວ່າງ, ແນໃສ່ເຮັດໃຫ້ການເກັບລາຍຮັບໃຫ້ສອດຄ່ອງກັບຫຼັກການຂອງສາກົນ ແລະ ສາມາດຈັດເກັບລາຍຮັບໄດ້ທຸກທຸລະກິດທີ່ເຄື່ອນໄຫວ, ມີລາຍໄດ້ຢູ່ລາວ ແລະ ເພື່ອຊຸກຍູ້ສົ່ງເສີມໃຫ້ວິສາຫະກິດຈົດທະບຽນໃນຕະຫຼາດຫຼັກຊັບຫຼາຍຂຶ້ນ. ການປັບປຸງເນື້ອໃນຂອງຮ່າງກົດໝາຍອາກອນລາຍໄດ້ມີບາງມາດຕາທີ່ສຳຄັນປັບປຸງໃໝ່ ຄືມາດຕາ 3 ການອະທິບາຍຄຳສັບ ໄດ້ກຳນົດເນື້ອໃນເພື່ອໃຫ້ສອດຄ່ອງກັບຫຼັກການຂອງສາກົນ ແລະ ເພື່ອໃຫ້ສາມາດຈັດເກັບລາຍຮັບໄດ້ທຸກທຸລະກິດທີ່ເຄື່ອນໄຫວທີ່ມີລາຍຮັບຢູ່ລາວ ເປັນຕົ້ນ ລາຄາໂອນບໍລິສັດຂ້າມຊາດ. ມາດຕາ 12 ແລະ ມາດຕາ 13 ໄດ້ກຳນົດໃຫ້ນິຕິບຸກຄົນທີ່ຢູ່ໃນກຸ່ມບໍລິສັດຂ້າມຊາດທີ່ໜອນລາຍຮັບປະຈຳປີ ຕາມເງື່ອນໄຂຂອງອົງການເພື່ອການຮ່ວມມື ແລະ ພັດທະນາເສດຖະກິດ ຕ້ອງເສຍອາກອນກຳໄລຂັ້ນຕ່ຳ 15%. ມາດຕາ 16 ຜູ້ເສຍອາກອນກຳໄລ ເພື່ອຊຸກຍູ້ສົ່ງເສີມໃຫ້ວິສາຫະກິດໃຫ້ຈົດທະບຽນໃນຕະຫຼາດຫຼັກຊັບໃຫ້ຫຼາຍຂຶ້ນ ເປັນຕົ້ນມາດຕາ 16 ຂໍ້ 2 ແລະ ຂໍ້ 3 ໂດຍໃຫ້ປະຕິບັດອັດຕາ 10% ສຳລັບບໍລິສັດທີ່ຈົດທະບຽນໃນຕະຫຼາດຫຼັກຊັບເປັນໄລຍະເວລາ 10 ປີ ນັບແຕ່ວັນຈົດທະບຽນເປັນຕົ້ນໄປ. ຫຼັງຈາກນັ້ນໃຫ້ປະຕິບັດຕາມອັດຕາອາກອນກຳໄລທີ່ປະກາດໃຊ້ໃນແຕ່ລະໄລຍະ. ມາດຕາ 26 ຫາມາດຕາ 30 ອາກອນກຳໄລຂອງຈຸລະວິສາຫະກິດ ໃຫ້ເສຍໃນຂັ້ນຕ່ຳ ອັດຕາຕ່ຳ ອັດຕາ 5% ເພື່ອຊຸກຍູ້ ແລະ ສົ່ງເສີມໃຫ້ບັນດາຫົວໜ່ວຍຈຸລະວິສາຫະກິດຖືບັນຊີຕາມກົດໝາຍ ເພື່ອເປັນເງື່ອນໄຂໃຫ້ສາມາດເຂົ້າເຖິງແຫຼ່ງທຶນຈາກສະຖາບັນການເງິນຕ່າງໆ. ມາດຕາ 33 ລາຍໄດ້ທີ່ຖືກເສຍອາກອນ ໄດ້ກຳນົດເກັບອາກອນຈາກລາຍໄດ້ໃໝ່ ເປັນຕົ້ນລາຍໄດ້ຈາກການຂາຍສິນເຊື່ອກາບອນ, ຜົນຜະລິດກະສິກຳ, ເຄື່ອງປ່າຂອງດົງຂອງບຸກຄົນທີ່ໄດ້ຮັບອະນຸຍາດ ແລະ ລາຍໄດ້ອື່ນໆ. ພາຍຫຼັງກົດໝາຍສະບັບນີ້ໄດ້ຖືກຮັບຮອງ ແລະ ປະກາດໃຊ້ແລ້ວ, ຈະເປັນບ່ອນອີງທີ່ສຳຄັນໃຫ້ແກ່ການຈັດຕັ້ງປະຕິບັດວຽກງານອາກອນລາຍໄດ້, ທັງສ້າງຄວາມເຊື່ອໝັ້ນໃຫ້ກັບບັນດາບໍລິສັດໃນການຈັດຕັ້ງປະຕິບັດສອດຄ່ອງຕາມຫຼັກການສາກົນກ່ຽວກັບການຈັດເກັບອາກອນລາຍໄດ້, ເປັນຕົ້ນການເກັບອາກອນກຳໄລຕ່ຳສຸດຈາກບັນດາບໍລິສັດຂ້າມຊາດ, ຮັບປະກັນການຄຸ້ມຄອງຈັດເກັບລາຍຮັບເຂົ້າງົບປະມານແຫ່ງລັດມີຄວາມຈະແຈ້ງ, ຖືກຕ້ອງ, ຄົບຖ້ວນ, ໄດ້ໄວ, ໄດ້ເພີ່ມຂຶ້ນ, ທັນເວລາ ແລະ ສາມາດຕອບສະໜອງໄດ້ທາງດ້ານລາຍຈ່າຍງົບປະມານ. ຈາກນັ້ນ, ປະທານກອງປະຊຸມໄດ້ສະເໜີໃຫ້ບັນດາສະມາຊິກສະພາແຫ່ງຊາດ ຈົ່ງພ້ອມກັນປະກອບຄຳເຫັນໃສ່ກົດໝາຍດັ່ງກ່າວດ້ວຍຄວາມຮັບຜິດຊອບສູງ, ແນໃສ່ເຮັດໃຫ້ມີເນື້ອໃນຂອງກົດໝາຍດັ່ງກ່າວຄົບຖ້ວນ, ຖືກຕ້ອງ, ເພື່ອນຳໄປຈັດຕັ້ງປະຕິບັດໃຫ້ມີຄວາມແທດເໝາະກັບສະພາບຄວາມເປັນຈິງ. ຫ້ອງວ່າການສຳນັກງານນາຍົກລັດຖະມົນຕີ ປັບປຸງການຈັດຕັ້ງພາຍຫຼັງທີ່ໂຮມກະຊວງພາຍໃນເຂົ້າ. ພິທີປະກາດການຈັດຕັ້ງຫ້ອງວ່າການສຳນັກງານນາຍົກລັດຖະມົນຕີ ພາຍຫຼັງໂຮມວຽກງານຈຳນວນໜຶ່ງຂອງກະຊວງພາຍໃນ ມາຂຶ້ນກັບຫ້ອງວ່າການສຳນັກງານນາຍົກລັດຖະມົນຕີ ໃນວັນທີ 23 ມິຖຸນາ 2025 ທີ່ຫໍປະຊຸມແຫ່ງຊາດ ໂດຍເປັນປະທານຂອງທ່ານ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ມີບັນດາລັດຖະມົນຕີ, ຮອງລັດຖະມົນຕີ, ຫົວໜ້າກົມ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ໃນພິທີ, ທ່ານ ບົວຄົງ ນາມມະວົງ ລັດຖະມົນຕີ ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ລາຍງານໃຫ້ຊາບກ່ຽວກັບການກະກຽມການດຳເນີນ ແລະ ຜົນໄດ້ຮັບຈາກການປັບປຸງກົງຈັກການຈັດຕັ້ງ ແລະ ທິດທາງແຜນການໃນຕໍ່ໜ້າ. ເຫັນວ່າໂດຍປະຕິບັດຕາມມະຕິ 03 ຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການປັບປຸງກົງຈັກການຈັດຕັ້ງ, ມະຕິ 05 ຂອງສະພາແຫ່ງຊາດ ວ່າດ້ວຍການຮັບຮອງການປັບປຸງກົງຈັກການຈັດຕັ້ງ ແລະ ຄຳແນະນຳຂອງຄະນະເລຂາທິການສູນກາງພັກ ສະບັບເລກທີ 456 ກ່ຽວກັບການປັບປຸງກົງຈັກການຈັດຕັ້ງ. ຄະນະຮັບຜິດຊອບໄດ້ເຮັດວຽກງານການເມືອງ, ແນວຄິດຂອງພະນັກງານລັດຖະກອນ ໄປຄຽງຄູ່ກັບການດຳເນີນວຽກງານແຕ່ລະດ້ານ, ເປັນຕົ້ນໄດ້ຄົ້ນຄວ້າ, ປັບປຸງການຈັດຕັ້ງ, ປັບປຸງພາລະບົດບາດ ແລະ ໜ້າທີ່ຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ, ໄດ້ຄົ້ນຄວ້າຜູ້ຄົບເງື່ອນໄຂຮັບນະໂຍບາຍອຸດໜູນບຳນານ, ໄດ້ຄົ້ນຄວ້າ ບັນຈຸຊັບຊ້ອນຈັດວາງພະນັກງານຂັ້ນຫົວໜ້າກົມ, ຮອງຫົວໜ້າກົມຂອງບາງກົມໄປຂຶ້ນບັນຊີຊັບສິນຂອງລັດທີ່ຂຶ້ນກັບຫ້ອງວ່າການສຳນັກງານນາຍົກ ແລະ ພາກສ່ວນກ່ຽວຂ້ອງ, ຜ່ານການຄົ້ນຄວ້າ ແລະ ດຳເນີນການປັບປຸງຕາມທິດກະທັດຮັດ, ໂຮງຮຽນມີປະສິດທິພາບ ແລະ ເຂັ້ມແຂງ, ໄດ້ຕົກລົງໂຮມເອົາວຽກງານສີ່ກຸ່ມ ແລະ ທຽບເທົ່າ, ພ້ອມທັງບຸກຄະລາກອນ 131 ທ່ານ, ຍິງ 54 ທ່ານ ຂອງກະຊວງພາຍໃນມາຂຶ້ນກັບຫ້ອງວ່າການສຳນັກງານນາຍົກ. ໃນໂອກາດນີ້, ທ່ານນາງ ລີ ວົງລາວລີ ຮອງລັດຖະມົນຕີ ຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງຂັ້ນສູນກາງ ໄດ້ຂຶ້ນຜ່ານແຈ້ງການຂອງຄະນະຈັດຕັ້ງສູນກາງພັກ ວ່າດ້ວຍການຮັບຮອງກົງຈັກການຈັດຕັ້ງ ແລະ ບຸກຄະລາກອນຂອງຫ້ອງວ່າການສຳນັກງານນາຍົກ, ເຊິ່ງປະກອບມີ 10 ກົມ ແລະ ໜຶ່ງຫົວໜ່ວຍວິຊາການ ຄື ກົມເລຂາ, ກົມຄົ້ນຄວ້າສັງລວມ, ກົມຈັດຕັ້ງ ແລະ ພະນັກງານ, ກົມກວດກາ, ກົມນິຕິກຳ, ກົມບໍລິຫານພິທີການ ແລະ ການເງິນ, ກົມປະຊາສຳພັນ, ກົມແຜນທີ່ແຫ່ງຊາດ, ກົມເອກະສານແຫ່ງຊາດ, ກົມວຽກງານຊົນເຜົ່າ ແລະ ສາສະໜາ ແລະ ຫໍປະຊຸມແຫ່ງຊາດ. ຫົວໜ່ວຍວິຊາການລະດັບສອງ ດ້ານບຸກຄະລາກອນໄດ້ຮັບຮອງຄື ທ່ານ ໂຈມ ຂະທຸມພົມ ເປັນຫົວໜ້າກົມເລຂາ, ທ່ານ ໄຊຄຳ ພຸດທະວົງ ເປັນຫົວໜ້າກົມຄົ້ນຄວ້າສັງລວມ, ທ່ານນາງ ສຸລິກັນ ພົມມະຈັນ ເປັນຫົວໜ້າກົມຈັດຕັ້ງ ແລະ ພະນັກງານ, ທ່ານ ວີແກ້ວ ບຸບຜາວັນ ຫົວໜ້າກົມກວດກາ, ທ່ານນາງ ວິລະສະຕີ ສົມບູນຂັນ ເປັນຫົວໜ້າກົມບໍລິຫານພິທີການ ແລະ ການເງິນ, ທ່ານ ຄົມສັນ ໄຊຍະສານ ເປັນຫົວໜ້າກົມປະຊາສຳພັນ, ທ່ານນາງ ອຳມາລາ ແກ້ວໜູຈັນ ເປັນຫົວໜ້າກົມແຜນທີ່ແຫ່ງຊາດ ແລະ ທ່ານ ບຸນຍົງ ສີສຸພັນ ເປັນຫົວໜ້າກົມເອກະສານແຫ່ງຊາດ ແລະ ທ່ານ ນິມມະວົງ ອິນທະວົງ ເປັນຫົວໜ້າກົມວຽກງານຊົນເຜົ່າ ແລະ ສາສະໜາ. ຈາກນັ້ນ ທ່ານ ວີແກ້ວ ບຸບຜາວັນ ຫົວໜ້າກົມກວດກາຄະນະປັບປຸງກົງຈັກການຈັດຕັ້ງຂອງຫ້ອງວ່າການສຳນັກງານນາຍົກ ກໍໄດ້ ຜ່ານບັນດາຂໍ້ຕົກລົງແຕ່ງຕັ້ງ ແລະ ສັບຊ້ອນບຸກຄະລາກອນ ຄືແຕ່ງຕັ້ງທ່ານ ປາດຖະໜາ ສຸກອາລຸນ ເປັນຮັກສາການຫົວໜ້າກົມນິຕິກຳ, ແຕ່ງຕັ້ງທ່ານ ສົມຄວນ ມາສຸວັນ ເປັນຫົວໜ້າຫໍປະຊຸມແຫ່ງຊາດ, ແຕ່ງຕັ້ງເລຂານຸການປະຈຳກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ໜຶ່ງທ່ານ ສັບຊ້ອນຮອງຫົວໜ້າກົມ ແປດທ່ານ, ຍິງສອງທ່ານ ແລະ ແຕ່ງຕັ້ງຜູ້ຊ່ວຍວຽກເລຂານຸການປະຈຳກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ ໜຶ່ງທ່ານ. ຫາລືກະກຽມໃສ່ກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ. ກອງປະຊຸມອະນຸຂະບວນການໂຄສະນາສະຖານທີ່ປະດັບປະດາພິທີການ ແລະ ຍ້ອງຍໍຂັ້ນນະຄອນຫຼວງວຽງຈັນ ເພື່ອກະກຽມດຳເນີນກອງປະຊຸມໃຫຍ່ຄັ້ງທີ 8 ຜູ້ແທນຂອງອົງຄະນະພັກນະຄອນຫຼວງວຽງຈັນ, ຜູ້ແທນຂອງອົງຄະນະພັກນະຄອນຫຼວງວຽງຈັນ ຈັດຂຶ້ນໃນວັນທີ 24 ມິຖຸນາ ປີ 2025 ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານນາງ ລຳພອຍ ສີອັກຂະຈັນ ກຳມະການປະຈຳພັກ, ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ຫົວໜ້າອະນຸຂະບວນການໂຄສະນາສະຖານທີ່ປະດັບປະດາພິທີການ ແລະ ຍ້ອງຍໍ, ມີທ່ານ ຖະໜອມ ທຳທອງ ກຳມະການປະຈຳພັກ, ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ຮອງຫົວໜ້າອະນຸຂະບວນການໂຄສະນາສະຖານທີ່ປະດັບປະດາພິທີການ ແລະ ຍ້ອງຍໍ, ບັນດາຕາງໜ້າຈາກເກົ້າເມືອງ, ພະແນກການ ແລະ ອົງການທຽບເທົ່າຂັ້ນນະຄອນຫຼວງວຽງຈັນເຂົ້າຮ່ວມ. ໃນກອງປະຊຸມ, ທ່ານ ສະເດັດດາ ສີອຳພອນ ວ່າການຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ໄດ້ຜ່ານຮ່າງມະຕິຕົກລົງວ່າດ້ວຍການແບ່ງວຽກໃຫ້ຄະນະຮັບຜິດຊອບ ແລະ ກອງເລຂາຊ່ວຍອະນຸຂະບວນການໂຄສະນາສະຖານທີ່ປະດັບປະດາພິທີການ ແລະ ຍ້ອງຍໍຂັ້ນນະຄອນຫຼວງວຽງຈັນ ກະກຽມ ແລະ ດຳເນີນກອງປະຊຸມໃຫຍ່ຄັ້ງທີ 8 ຜູ້ແທນຂອງອົງຄະນະພັກນະຄອນຫຼວງວຽງຈັນ ພ້ອມທັງໃຫ້ບັນດາຜູ້ເຂົ້າຮ່ວມກອງປະຊຸມມີຄຳຄິດຄຳເຫັນໃສ່ຮ່າງດັ່ງກ່າວ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານໃຫ້ມີປະສິດທິພາບ ແລະ ປະສິດທິຜົນດີ. ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກປະຕູຄຳ ນຳພາລູກຄ້າທັດສະນະແລກປ່ຽນບົດຮຽນ. ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກປະຕູຄຳ ນຳພາລູກຄ້າໄປທັດສະນະແລກປ່ຽນບົດຮຽນ ລ້ຽງປາດຸກເປັນສິນຄ້າລະບົບນ້ຳໝູນວຽນ ຢູ່ຟາມຊັບຈະເລີນຂອງກຸ່ມບໍລິສັດຊັບຈະເລີນ ບ້ານດົງຄວາຍ ເມືອງໄຊທານີ ນະຄອນຫຼວງວຽງຈັນ ໃນວັນທີ 21 ມິຖຸນາ ປີ 2025 ໂດຍມີທ່ານນາງ ຂັນມະນີ ສຸທຳມະວົງ ຜູ້ອຳນວຍການໃຫຍ່ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກປະຕູຄຳ, ມີທ່ານນາງ ສ້ອຍສຸວັນ ສີບໍລິບູນ ຜູ້ຈັດການກອງທຶນທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີທ່ານ ອະນຸສັກ ແກ້ວຈະເລີນ ປະທານກຸ່ມບໍລິສັດຊັບຈະເລີນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ຂັນມະນີ ສຸທຳມະວົງ ກ່າວວ່າ ຈຸດປະສົງການທັດສະນະແລກປ່ຽນບົດຮຽນຄັ້ງນີ້ ເພື່ອໃຫ້ລູກຄ້າຂອງສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກປະຕູຄຳ ໄດ້ສຳຜັດສະຖານທີ່ຕົວຈິງການລ້ຽງປາດຸກເປັນສິນຄ້າລະບົບນ້ຳໝູນວຽນ, ຮຽນຮູ້ວິທີການຄິດໄລ່ຕົ້ນທຶນການລ້ຽງ, ຕະຫຼາດຮອງຮັບ, ວິທີການແປຮູບຜະລິດຕະພັນປາດຸກຂອງຟາມຊັບຈະເລີນ, ພ້ອມທັງຢ້ຽມຊົມສະຖານທີ່ເກັບຮັກສາອາຫານປາດຸກ ແລະ ສະຖານທີ່ຂາຍອາຫານລາຄາສົ່ງຈາກໂຮງງານ. ເຊິ່ງຮ້ານຊັບຈະເລີນການກະເສດແນໃສ່ເປີດໂອກາດໃຫ້ລູກຄ້າຂອງສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກປະຕູຄຳ ສາມາດນຳເອົາວິທີການ, ຄວາມຮູ້ຄວາມສາມາດ, ເຕັກນິກໃນການລ້ຽງປາດຸກເປັນສິນຄ້າລະບົບນ້ຳໝູນວຽນ ເພື່ອໃຫ້ເກີດແຮງບັນດານໃຈ ຢາກລົງທຶນລ້ຽງ ຫຼື ເຂົ້າເປັນສະມາຊິກຂອງຟາມຊັບຈະເລີນ, ເຊິ່ງສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກປະຕູຄຳ ມີໜ້າທີ່ຂົນຂວາຍເອົາທຶນມາຈາກກອງທຶນ ເພື່ອປ່ອຍໃຫ້ລູກຄ້າ ແລະ ຮັບບໍລິຫານຄວາມສ່ຽງໃຫ້ 100 ສ່ວນ 100. ສ່ວນຟາມຊັບຈະເລີນຈະໄດ້ເປັນຜູ້ເຮັດສັນຍາກັບຜູ້ທີ່ສົນໃຈຢາກເປັນສະມາຊິກຂອງຟາມ, ພ້ອມທັງຮັບຊື້ ແລະ ຮັບປະກັນດ້ານລາຄາໃຫ້ສະມາຊິກ. ທ່ານນາງ ສຮ້ອຍສຸວັນ ສີບໍລິບູນ ກ່າວຕື່ມອີກວ່າ, ກອງທຶນເປັນໃຈກາງໃນການກະຈາຍແຫຼ່ງທຶນໃຫ້ສະຖາບັນການເງິນເອົາທຶນໄປບໍລິຫານໃຫ້ເກີດດອກອອກຜົນ ແລະ ມີຄວາມຍືນຍົງ. ປັດຈຸບັນມີເຈັດສະຖາບັນການເງິນຄູ່ຮ່ວມໃນມື້ນີ້, ສາມທະນາຄານທຸລະກິດ ແລະ ສີ່ສະຖາບັນການເງິນຈຸລະພາກທີ່ຮັບເງິນຝາກ, ເຊິ່ງ ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກປະຕູຄຳ ເປັນສະຖາບັນການເງິນແຫ່ງທຳອິດທີ່ມາຮັບທຶນຈາກກອງທຶນພວກເຮົາ. ເຖິງວ່າໄລຍະຜ່ານມາດອກເບ້ຍຈະຂ້ອນຂ້າງສູງ, ແຕ່ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກປະຕູຄຳກໍໄດ້ສູ້ຊົນມາຮັບທຶນນຳພວກເຮົາ ເພື່ອໄປບໍລິຫານ ຫຼື ປ່ອຍໃຫ້ລູກຄ້າເພື່ອນຳໄປເຮັດການຜະລິດກະສິກຳ, ປູກຝັງ, ລ້ຽງສັດຕ່າງໆ, ແນໃສ່ສ້າງຄວາມເຂັ້ມແຂງ ແລະ ສ້າງລາຍຮັບໃຫ້ເຂົາເຈົ້າ. ຕໍ່ໄປ, ເຊີນທ່ານມາຟັງຂ່າວຕ່າງປະເທດ. ການຄ້າເອເລັກໂທນິກຂອງຈີນ 5 ເດືອນຕົ້ນປີເພີ່ມຂຶ້ນຢ່າງໝັ້ນທ່ຽງ. ລະຫວ່າງເດືອນມັງກອນຫາເດືອນພຶດສະພາ 2025, ການຄ້າເອເລັກໂທນິກຂອງຈີນໄດ້ສະແດງຄວາມສາມາດບົ່ມຊ້ອນດ້ານການບໍລິໂພກຢ່າງແຂງແຮງ, ໂດຍໄດ້ເພີ່ມຂຶ້ນຢ່າງໝັ້ນທ່ຽງ. ການຄ້າເອເລັກໂທນິກໄດ້ຍົກສູງຄຸນນະພາບຜະລິດຕະພັນ ແລະ ເປີດກວ້າງຄວາມຕ້ອງການພາຍໃນຢ່າງຊັດເຈນ. ຍອດມູນຄ່າສິນຄ້າຂາຍຍ່ອຍທາງອອນລາຍລະຫວ່າງເດືອນມັງກອນຫາເດືອນພຶດສະພາໄດ້ເພີ່ມຂຶ້ນ 8.5 ສ່ວນຮ້ອຍ. ຍອດມູນຄ່າການຈຳໜ່າຍໃນຫຼາຍດ້ານຄື ຜະລິດຕະພັນດິຈິຕອນ, ຈຸດສຸມທີ່ກະຊວງການຄ້າຈີນຕິດຕາມເຄື່ອງໃຊ້ໄຟຟ້າ ແລະ ເຄື່ອງດິຈິຕອນ 15 ປະເພດ ທີ່ສາມາດແລກປ່ຽນອັນໃໝ່ດ້ວຍອັນເກົ່າ, ການບໍລິໂພກດ້ວຍການບໍລິການອິນເຕີເນັດ ແລະ ການຂາຍຍ່ອຍແບບສົ່ງເຖິງທີ່ທັນເວລາ ລ້ວນແຕ່ໄດ້ເພີ່ມຂຶ້ນ 10 ສ່ວນຮ້ອຍຂຶ້ນໄປ. ນັບແຕ່ເດືອນເມສາເປັນຕົ້ນມາ, ຍອດມູນຄ່າການຄ້າສາກົນບັນລຸຫຼາຍກວ່າ 2 ຕື້ຢວນ. ຍີ່ປຸ່ນກວດວັນນະໂລກສຳລັບຄົນຕ່າງປະເທດກ່ອນເດີນທາງເຂົ້າປະເທດ. ຍີ່ປຸ່ນໄດ້ເລີ່ມປະຕິບັດມາດຕະການກວດວັນນະໂລກກ່ອນເດີນທາງເຂົ້າປະເທດ ສຳລັບຄົນຕ່າງປະເທດທີ່ວາງແຜນທີ່ຈະຢູ່ຍີ່ປຸ່ນເກີນ 3 ເດືອນ, ໂດຍເລີ່ມຈາກຜູ້ທີ່ເດີນທາງມາຈາກປະເທດຟີລິບປິນ, ເນປານ, ຈາກນັ້ນຄາດວ່າຈະເພີ່ມຫວຽດນາມເຂົ້າໃນເດືອນກັນຍາ, ຖັດມາແມ່ນອິນໂດເນເຊຍ, ມຽນມາ ແລະ ຈີນ. ການເຄື່ອນໄຫວດັ່ງກ່າວມີຂຶ້ນຍ້ອນຈຳນວນຄົນຕ່າງປະເທດທີ່ກວດພົບວ່າເປັນວັນນະໂລກໃນຂະນະທີ່ຢູ່ໃນປະເທດຍີ່ປຸ່ນໄດ້ເພີ່ມຂຶ້ນຢ່າງຕໍ່ເນື່ອງ ແລະ ສ່ວນໃຫຍ່ແມ່ນມາຈາກຫົກປະເທດດັ່ງກ່າວ. ມາດຕະການການກວດສອບຈະຖືກນຳໃຊ້ກັບພົນລະເມືອງທີ່ຢູ່ອາໄສຢູ່ຟີລິບປິນ ແລະ ເນປານ ທີ່ມີແຜນທີ່ຈະຢູ່ຍີ່ປຸ່ນໃນໄລຍະກາງຫາໄລຍະຍາວ. ຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 25 ມິຖຸນາ 2025. ຄວາມກົດດັນອາກາດຕ່ຳຍັງພາດຜ່ານຢູ່ແຂວງພາກເໜືອຂອງປະເທດລາວ, ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ພັດປົກຄຸມດ້ວຍກຳລັງອ່ອນ, ເຊິ່ງຈະເຮັດໃຫ້ມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ຢູ່ເກືອບທົ່ວໄປໃນແຕ່ລະພາກ, ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 25 ຫາວັນທີ 26 ມິຖຸນາ 2025. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ຫົວພັນ, ຊຽງຂວາງ ຍັງຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 16 ຫາ 33 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ, ໄຊຍະບູລີ ຍັງຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປ ແລະ ຈະຕົກໃນລະດັບປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 22 ຫາ 34 ອົງສາ. ນະຄອນຫຼວງວຽງຈັນ ອາກາດຮ້ອນ, ຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 25 ຫາ 32 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ ຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 23 ຫາ 32 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ, ອັດຕະປື ອາກາດຮ້ອນ, ຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 24 ຫາ 32 ອົງສາ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດຊົມພູ ພ້ອມດ້ວຍແສງຄຳ ຈັນທະວົງ ອ່ານ. ສະບາຍດີ.